ເຈົ້າຮູ້ບໍ່ ສິ່ງທີ່ເຮັດໃຫ້ຊີວິດເຮົາເມື່ອຍ ແລະ ໄປບໍ່ຮອດໃສຈັກເທື່ອ ມັນບໍ່ແມ່ນຍ້ອນວຽກໜັກດອກ, ແຕ່ມັນແມ່ນຍ້ອນເຮົາເອົາເວລາໄປສົນໃຈເລື່ອງຄົນອື່ນຫຼາຍຈົນເກີນໄປ. ເຂົາຊິຄິດຈັ່ງໃດກັບເຮົາ? ເຂົາຊິເວົ້າຂວັນເຮົາແບບໃດ? ຫຼືເຂົາກຳລັງເຮັດຫຍັງຢູ່? ເຮົາເກັບເອົາມາຄິດທຸກເລື່ອງ. ຊີວິດຈິງມັນສັ້ນເກີນກວ່າຊິໄປແບກຄວາມຄິດຂອງທຸກຄົນເດີ້. ຄົນເຮົາຕໍ່ໃຫ້ເຮົາເຮັດດີປານໃດ, ຖ້າເຂົາຊິບໍ່ມັກ, ເຂົາກໍຫາເລື່ອງເວົ້າໃຫ້ເຮົາຢູ່ດີ. ມື້ທຳອິດທີ່ຂ້ອຍເລີ່ມຕົ້ນສ້າງໂຕ, ກໍເຄີຍແຄຄຳເວົ້າຂອງຄົນອື່ນຈົນເກືອບບໍ່ກ້າເຮັດຫຍັງ. ແຕ່ພໍຄິດໄດ້ວ່າຄົນພວກນັ້ນບໍ່ໄດ້ມາຈ່າຍຄ່າກິນຄ່າຢູ່ ຫຼືຊ່ວຍສ້າງອະນາຄົດໃຫ້ເຮົາ, ຂ້ອຍເລີຍເລືອກທີ່ຈະປິດຫູ ແລ້ວລຸຍໃນທາງຂອງຕົວເອງ. ນັ້ນຄືເຫດຜົນທີ່ຂ້ອຍເລືອກສ້າງສັງຄົມ ແລະ ທີມງານທີ່ລວມໂຕແຕ່ຄົນທີ່ໂຟກັສເປົ້າໝາຍຂອງຕົວເອງ. ບ່ອນນີ້ເຮົາບໍ່ມີເວລາໄປນັ່ງນິນທາ ຫຼືສົນໃຈເລື່ອງໄຮ້ສາລະຂອງໃຜ. ເຮົາມີແຕ່ແຊວິທີຄິດ, ແບ່ງປັນພະລັງງານບວກ ແລະ ຜັກດັນກັນໃຫ້ເກັ່ງຂຶ້ນໃນທຸກໆມື້. ຍ້ອນສະພາບແວດລ້ອມທີ່ດີ ມັນຈະຊ່ວຍດຶງເຮົາໃຫ້ໄປຂ້າງໜ້າໄດ້ໄວ. ເຮັດໃຫ້ມັນງຽບ ແລ້ວປ່ອຍໃຫ້ຜົນລັບມັນຕອບທຸກຢ່າງເອງ. ຖ້າເຈົ້າເມື່ອຍກັບສັງຄົມທີ່ດຶງພະລັງງານ ແລະ ພ້ອມຈະຫັນມາໂຟກັສແຕ່ຊີວິດຂອງໂຕເຈົ້າເອງ, ທັກແຊັດມາລົມກັນ, ມາສ້າງໂຕໄປນຳກັນໃນສັງຄົມທີ່ຖືກຕ້ອງ. ບໍ່ສົນໂລກ, ແຕ່ສົນເປົ້າໝາຍ. ຈັດໄປ.